ເອົາ ມາເປີດພາບທີ່ບ້ານທົ່ງຫວາຍ ພີ່ນ້ອງເອີຍ ດົນນານມາແລ້ວ ບໍ່ໄດ້ມາຢ້ຽມມາຢາມທາງບ້ານທົ່ງຫວາຍ. ອັນນີ້ກໍຄືເຮືອນອັນນ່າ ອ້າຍເຂີຍຂອງນ້ອງດື່ມ ຫຼືວ່າເຮືອນຂອງ ຊື່ຈັ່ງໃດກະ ພີ່ສາວ. ພີ່ສາວຂອງນ້ອງດື່ມ ແລ້ວກະຫຼານຜູ້ໜຶ່ງ ຊື່ຈັ່ງໃດລະ ກອງແກ້ວ ວຽງແກ້ວ. ວຽງແກ້ວ ເຮືອນຂອງວຽງແກ້ວ ພີ່ນ້ອງເອີຍ. ແຕ່ວ່າມື້ນີ້ບໍ່ໄດ້ມາຫາວຽງແກ້ວ ກໍຄືຊິມາຫານ້ອງສີດາ ກັບແມ່ນ້ອງສີດາ ແວ່ໄປຫານ້ອງເດີມເລີຍ ແຕ່ວ່ານ້ອງເດີມພຸ້ນ. ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງບ່າວຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ຕອນນີ້ບ່າວຕູນກໍມາກັບທີມງານ ມາກັບບ່າວນົງ ບ່າວເຈັບ ແລ້ວກະພິເສດນີ້ແມ່ນນ້ອງບອງ ພີ່ນ້ອງເອີຍ. ພິເສດກໍມາກັບນ້ອງບອງເພິ່ນ ແຕ່ວ່າວ່າຊິແວ່ມາຫານ້ອງເດີມ ເພາະວ່າບ່າວເຈັບເພິ່ນຊິເອົາຫຍັງມາໃຫ້ນ້ອງເດີມເກາະ ເງິນ YouTube. ບ່າວເຈັບວ່າຊິເອົາເງິນ YouTube ມາໃຫ້ນ້ອງເດີມເພິ່ນ ແຕ່ວ່ານ້ອງເດີມເພິ່ນບໍ່ຢູ່ທົ່ງຫວາຍ ກໍຄືຢູ່ບ້ານອາລິງ ບ້ານນ້ອງເພິ່ນເອງ. ບ່າວຕູນກໍເລີຍຖືໂອກາດນີ້ ແວ່ໄປຫານ້ອງສີດາ ແຕ່ວ່າກ່ອນຊິໄປຫານ້ອງສີດາເພິ່ນກະມີເລື່ອງຢາກຈະເມົາມອຍ ຫຼືວ່າມີເລື່ອງຢາກຈະເວົ້າໜ້ອຍໜຶ່ງກັບບ່າວເຈັບເພິ່ນ ພີ່ນ້ອງເອີຍ. ເທີ ນີ້ ສະບາຍດີເດີ. ໂອ້ຍ ສະບາຍດີ ສະບາຍດີທັງສອງຄົນເລີຍ. ຮູ້ສຶກວ່ານັ່ງບໍ່ສຸພາບ. ບໍ່ເປັນຫຍັງ. ເມື່ອຍບໍ່ນ້ອງບອງ? ແນວນີ້ແຫຼະງານພວກອ້າຍ. ນີ້ ໃຫ້ນ້ອງມາເບິ່ງ. ເອົ້າ ນ້ອງຈັບກ້ອງກ່ອນກໍໄດ້. ໃຫ້ນ້ອງບອງຈັບກ້ອງ ດຽວຊິຄຸຍກັບບ່າວເຈັບກ່ອນ. ກັນເລີຍນີ້ ເຮັດ ຕ້ອງໜ້າກາກນີ້ຕ້ອງມາ. ອາກາດມັນຮ້ອນແຮງເດ້. ຮ້ອນບໍ່? ນີ້ຕິດນີ້. ກິນຫຍັງມາ? ກິນກະແລັມມັນເດ້ ຊື້ໄວ້ຢູ່ສອງຄົນ. ຈັກໜ້ອຍກ່ອນກໍໄດ້. ກິນກະແລັມຊື້ມາຢູ່. ເນາະ ກະກ່ອນຊິເຂົ້າໄປຫານ້ອງສີດາ ບ່າວຕູນກໍມີເລື່ອງຢາກຈະລົມ ເອີ້ນວ່າລົມຊະ ລົມກັນນະນະ ແບບລົມກັນກັບບ່າວເຈັບເພິ່ນ ກໍຄືເຮົາມາຖ່າຍນ້ອງນີ້ກໍຫຼາຍຄົນຫຼາຍເທື່ອແລ້ວເນາະ. ຫຼາຍເທື່ອ. ນັບແຕ່ບ່າວຕຽງ ບ່າວນົງຫຍັງກໍຖ່າຍໝົດ ບ່າວເຈັບ ບ່າວຝົນ ບ່າວພູວົງ ຖ່າຍໝົດ. ຈຸດປະສົງຂອງເຮົາຖ່າຍຄືຢາກຮູ້ ອັນນີ້ບ່າວຕູນ ຈຸດປະສົງຂອງບ່າວຕູນນີ້ມີແລ້ວ ຊິຖາມຈຸດປະສົງຂອງບ່າວເຈັບຄືຫຍັງ? ຊິຖາມບ່າວເຈັບຫັ້ນນະ ຈຸດປະສົງໄປຖ່າຍນ້ອງສີດາ ຈຸດປະສົງຂອງບ່າວເຈັບຄືຫຍັງ? ຈຸດປະສົງຂອງເຮົາກໍຄື ຫຼັກໆກໍຄືຢາກຊ່ອຍນ້ອງ ເພາະວ່າໄປເຈີນ້ອງເພິ່ນແຕ່ງກິນແບບນັ້ນນະ ກັບ ແມ່ນ ຕິດກັບຫ້ອງນ້ຳເລີຍ ແລ້ວກໍເປິເປື້ອນແຮງນະ ຍາມຝົນຊ່ວງນັ້ນໂຄດເໝັນເລີຍ ເຮົາຈົນຊິນັ່ງບໍ່ໄດ້ນະ ປະມານນັ້ນ. ເຮົາກໍຢາກຊ່ອຍເຮັດເຮືອນຄົວ ສ່ຳໃດສ່ຳໜຶ່ງ ສ່ຳ 2 ແມັດຄູນ 2 ແມັດກໍໄດ້ ໃນຄິດໃນໃຈເຮົາຫັ້ນແຫຼະ ປະມານນັ້ນ ແຕ່ກະບໍ່ເປັນດັ່ງໃຈ ວ່າງົບຫັ້ນບໍ່ມີຫັ້ນນະ. ປະມານນັ້ນ. ພໍດີເຮົາຖ່າຍໄປຖ່າຍມາກະມີງົບ ພໍດີມີງົບປະມານ 6 ລ້ານ. ແຕ່ວ່າມັນບໍ່ພໍເລີຍ ເຮົາກະມອບໃຫ້ເອື້ອຍ ຊ່ວງນັ້ນເຮົາມອບແລ້ວ ແຕ່ວ່າ ນະ ຕອນນັ້ນຫັ້ນນະ ເຮົາຄິດວ່າຖ້າໄວ້ນຳເອື້ອຍມັນຊິເບິດເງິນກ້ອນນັ້ນນະ. ເຮົາກໍເອົາເງິນກ້ອນນັ້ນມາໄວ້ນຳບ່າວເຈັບໄດ້ບໍ່? ເພາະວ່າບາງທີມີອີກຜູ້ໃຫຍ່ເຂົາຊິຊ່ອຍ ເຮົາຊິສົມທົບກັນ ບາງທີມີທາງບ່າວຕູນອີກ ມີທາງນີ້ອີກ ເຮົາຊິສົມທົບກັນນະ. ໃນເມື່ອເຮົາຖ້າແຫຼະ ຫຼາຍມື້ຫຼາຍວັນ ຫຼາຍເດືອນອີກ ຈະວ່າໄດ້ ມັນບໍ່ໄດ້ຈັກເທື່ອນະ. ນະ ຕອນນີ້ເຮົາກໍເລີຍ ເອົ້າ ຕັດສິນໃຈເລີຍ ຊວນບ່າວຕູນນີ້ ເອົາເງິນກ້ອນນີ້ໄປມອບໃຫ້ເອື້ອຍເພິ່ນເລີຍ ແມ່ນ້ອງສີດາ ລາວຊິເຮັດແນວໃດກໍແລ້ວແຕ່ ເຮົາບໍ່ຮູ້ວ່າມັນບໍ່ມີເສັ້ນທາງຊິໄປນະ. ເພາະວ່າໃນເຈດຕະນາຂອງຜູ້ໃຫຍ່ກໍ ຜູ້ໃຫຍ່ເພິ່ນວ່າແນວໃດກໍໄດ້ ແນວໃດກໍໄດ້ ເນາະ ງ່າຍເບິດ ແນວໃດກໍໄດ້. ເພິ່ນກໍບໍ່ໄດ້ອອກຊື່ຫຍັງນະ ເພາະເພິ່ນກໍວ່າເປັນຜູ້ໃຫຍ່ໃຈບຸນນະ. ບອກໄດ້ຄຳດຽວ ປະມານນັ້ນ. ພໍດີຕອນນີ້ເຮົາກໍບໍ່ມີຫຍັງຫຼາຍ ເອົາເງິນມາສົ່ງຕາມທີ່ເຮົາໄດ້ນັດກັບເອື້ອຍແລ້ວ. ຕົວຢ່າງບໍ່ມີງົບນີ້ ເຮົາຊິມາສົ່ງມື້ນີ້ ວັນທີ 29 ຂອງເດືອນນີ້ແຫຼະ ເດືອນທັນວາ ມາຕາມນັດເລີຍ. ມື້ນີ້ຕັດສິນໃຈມາທາງນີ້ເລີຍ. ໂອເຄ ອັນນີ້ກໍຄືຈຸດປະສົງຂອງບ່າວເຈັບເພິ່ນ ຂອງບ່າວຕູນກໍບໍ່ໄດ້ແຕກຕ່າງ ບໍ່ໄດ້ແຕກຕ່າງຈາກບ່າວເຈັບ ຄືເຮົາຖ່າຍຜູ້ໃດ ເຮົາໄປອັບເດດຜູ້ໃດ ຈຸດປະສົງເຮົາກໍຄືຢາກຈະຖ່າຍ ຢາກຈະຊ່ອຍເຫຼືອ ຢາກຈະຖ່າຍທອດຊີວິດ ການເປັນຢູ່ ເພື່ອວ່າມີ ເອີ້ນວ່າ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນເຫັນ ແລ້ວເພິ່ນຢາກຊ່ອຍຊີ້ນະ ເຮົາກໍເປັນສະພານບຸນ ກໍເຮົາພຽງແຕ່ວ່າແບບນັ້ນ ແບບນັ້ນ. ແຕ່ກີ້ນີ້ນ້ອງເຊດານີ້ກໍມີຢູ່ ຜູ້ໃຫຍ່ທາງບໍ່ຕູນໃຫ້ຖາມ ໃຫ້ສອບຖາມຊື່ໆດອກວ່າ ໃຫ້ນ້ອງ ໃຫ້ແມ່ນ້ອງເພິ່ນຊອກ ເອີ້ນວ່າຊອກດິນ ເພາະວ່າອີ່ຕົນຫັ້ນນະ ຢູ່ເຮືອນຫຼັງ ເຮືອນຄົວແບບນັ້ນ ແລ້ວມັນຈັກໝູໝາແມວເປັດໄກ່ຢູ່ນຳກັນເລີຍນະ ເພິ່ນອີ່ຕົນ ເພິ່ນກໍເລີຍໃຫ້ນະ ທາງແມ່ນ້ອງເຊດານະ ຊອກດິນ ຊອກດິນນີ້ຄວາມໝາຍບໍ່ໄດ້ຊິຊື້ໃຫ້ ດິນບໍ່ໄດ້ຊິຊື້ໃຫ້ ກໍຄືຊອກດິນ ມີບໍ່ດິນພີ່ນ້ອງທີ່ແບ່ງໃຫ້ແບບຢູ່ລ້າໆຫັ້ນນະ ໂຕເພິ່ນຊິຊ່ອຍນະ ເພິ່ນຊິຊ່ອຍເຮັດເຮືອນ ຕອນນັ້ນຫັ້ນນະ ເພິ່ນຊິຊ່ອຍເຮັດເຮືອນ ເຮັດເຮືອນກໍບໍ່ໄດ້ໃຫຍ່ດອກ ກໍສ່ຳແບບຫຼົບແດດຫຼົບຝົນໄດ້ຫັ້ນນະ ສ່ຳ 4 ຄູນ 5 ບໍ່ ຈັ່ງຊີ້ຫັ້ນນະ ສ່ຳ 4 ຄູນ 4 ສ່ຳ 4 ຄູນ 5 ສ່ຳນັ້ນແຫຼະ ເພິ່ນວ່າຊິເຮັດໃຫ້ ສ່ຳແບບແອບຜ້າກະຕອກຜ້າກະຕີບໍ່ ສ່ຳນັ້ນຫັ້ນນະ. ແລ້ວກະແມ່ນ້ອງສີດາເພິ່ນກະຊອກ ຊອກ ຊອກ ຊອກດິນກະບໍ່ໄດ້ ໄປຊອກຖາມຜູ້ນີ້ຜູ້ນັ້ນກະບໍ່ໄດ້ ຜູ້ໃດກະວ່າຂາຍ ຂາຍ ຂາຍ. ພໍດີຜູ້ໃຫຍ່ເພິ່ນກະເຫັນແບບນັ້ນຫັ້ນນະ ຄືຄວາມວ່າເພິ່ນກະບໍ່ມີຄືກັນ ເພິ່ນບໍ່ມີເງິນຄືກັນຫັ້ນນະ ເພິ່ນບໍ່ມີເງິນຄືກັນ ບໍ່ມີເງິນ ແຕ່ວ່າຢາກຊ່ອຍ ແຕ່ວ່າຢາກຊ່ອຍ ແຕ່ວ່າບໍ່ມີເງິນຊິຊື້ໂຕດິນນັ້ນແຫຼະ ໝູ່ຂາຍລະດັບ 30-40 ລ້ານ ສ່ຳດິນເຮືອນຊື່ໆ ນ້ອຍໆນະ ເພິ່ນຂາຍ 30-40 ລ້ານ ເພິ່ນກໍບໍ່ມີບັດນີ້. ຈຸດປະສົງຂອງເພິ່ນກໍມີແຕ່ຢາກຊ່ອຍເຮັດເຮືອນ ເຮັດເຮືອນກໍໃຊ້ງົບກໍປະມານສ່ຳ ຄັນຜ້າກະຕີເນາະ ຊື້ສັງກະສີມາ ກໍສ່ຳ 10 ລ້ານບໍ່ ຈັ່ງຊີ້ ກໍເພິ່ນວ່າເພິ່ນຊິຊ່ອຍສ່ຳນັ້ນ ຊິແກ້ໄຂຫັ້ນນະ ແຕ່ວ່າມັນບໍ່ໄດ້ ບໍ່ໄດ້ໂຕດິນ ບໍ່ໄດ້ ພໍດີຜູ້ໃຫຍ່ເພິ່ນກໍເລີຍ ໂອເຄ ຢ່າແລ້ວຊັ້ນ ກໍມີແຕ່ວ່າເພິ່ນວ່າຢ່າແລ້ວຊັ້ນ ຄັນບໍ່ໄດ້ດິນກໍ ເພາະວ່າເພິ່ນກໍວ່າເພິ່ນ ແຕ່ເພິ່ນຜູ້ດຽວເພິ່ນຫັ້ນນະ ເພິ່ນກໍບໍ່ໄຫວຫັ້ນນະ ແຕ່ຖ້າມີຜູ້ໃຫຍ່ທ່ານອື່ນເພິ່ນຢາກມາຊ່ອຍ ຢາກຊື້ດິນ ເພິ່ນວ່າກໍເປັນການດີ ແຕ່ຖ້າບໍ່ມີກໍ ແລ້ວກໍຢ່າ ເພິ່ນວ່າ ແລ້ວກໍໂຈະໄວ້ ແລ້ວວ່າໂຈະໄວ້ ແຕ່ບໍ່ຮູ້ວ່າຊິກັບມາຫຼືບໍ່ ເພິ່ນວ່າຈັ່ງຊັ້ນຫັ້ນນະ ຜູ້ໃຫຍ່ເພິ່ນວ່າຈັ່ງຊັ້ນເນາະ ບໍ່ຮູ້ວ່າຍັງຊິກັບມາຫຼືບໍ່ ເພິ່ນວ່າຈັ່ງຊັ້ນ. ທີ່ຈິງແລ້ວຖ້າເອື້ອຍລາວມີດິນຫັ້ນນະ ເຮົາກໍເຮັດ ຄ່ອຍເຮັດ ແມ່ນ ເງິນ 6 ລ້ານນີ້ມັນ ແມ່ນ ເຫັນແລ້ວ ສ່ຳໜ້ອຍໜຶ່ງເຫັນແລ້ວ ແມ່ນ ແຕ່ວ່າດິນບໍ່ມີ ບັດນີ້ບໍ່ມີບ່ອນເຮັດ ມັນກໍ ເຮົາກໍບໍ່ຈັກຊິເຮັດແນວໃດ ເພິ່ນວ່າລະດັບ 10 ພຸ້ນ ຕ່ຳແລ້ວສ່ຳນັ້ນຫັ້ນນະ ຕິດໜີ້ຕໍ່ອີກ ເຂົາກໍບໍ່ໃຫ້ບາດນີ້. ນ້ອງບອງ ຢຸດກ່ອນໜ້ອຍໜຶ່ງ ຕໍ່ເລີຍ. ໂອເຄ ພີ່ນ້ອງເອີຍ ເມື່ອກີ້ນີ້ຢຸດບອກໃຫ້ເພິ່ນປິດເພງ ແຕ່ເພິ່ນບໍ່ຍອມປິດ ກະຢ່າລະ ເພິ່ນບໍ່ປິດ ກະຢ່າເນາະ ເປັນຫຍັງ ບໍ່ເປັນຫຍັງ ເຮົາຊິບັງຄັບກໍບໍ່ໄດ້ ບັງຄັບກໍບໍ່ໄດ້ ເປັນສິດຂອງສ່ວນບຸກຄົນ ແຕ່ວ່າເພິ່ນໜ້າຈະຮູ້ຢູ່ ເຮົາຖ່າຍຄລິບຫັ້ນນະ ກໍບໍ່ເປັນຫຍັງພີ່ນ້ອງເອີຍ ເປີດກໍເປີດ ໃຫ້ຕິດລົດຊະ ໄດ້ໃຫ້ ສັ່ງໃຫ້ແມ່ນ້ອງສີດາຂຶ້ນໄປບອກ ໄດ້ບໍ່? ອ້າຍນ້ອງເອງ ພີ່ນ້ອງກັນເອງ. ແຮ່ງເພງຕ່າງປະເທດແຮ່ງຄັກ ເນາະ ໄດ້ເລີຍ ຂະໜາດແບບບັງຄັບ ເຂົາເຈົ້າຜິດກັນເອງ ບໍ່ຢາກຄັກປານໃດ. ອັນນັ້ນນ້ອງໄປເຕະບານຢູ່ບ່ອນອື່ນກໍໄດ້ ນ້ອງຈະໄປເຕະບານຢູ່ຫັ້ນກ່ອນ. ໂອເຄ ພີ່ນ້ອງເອີຍ ເວລາຍ້າຍຫ້າງຢູ່ນີ້ກໍມີແຕ່ສຽງເພງ ກໍຊິໄປຍ້າຍບ່ອນໃໝ່ພຸ້ນແຫຼະ ໄປຫານ້ອງສີດາພຸ້ນເລີຍ ຢູ່ພຸ້ນເລີຍ ແລ້ວກໍຊິໄປມອບເງິນທາງບ່າວເຈັບເພິ່ນ ຈຸດປະສົງ ແລ້ວກໍຍ້ອນຫຍັງເຮົາຈຶ່ງໄປສົ່ງຄືນເງິນ ກໍຄືຈັ່ງຊີ້ ພີ່ນ້ອງເອີຍ ຄືຕອນນັ້ນນະ ບ່າວເຈັບນີ້ກັກໄວ້ເງິນຈຳນວນນີ້ ກໍຄືຍ້ອນວ່າເພື່ອ ຖ້າສົມມຸດວ່າບ່າວເຈັບໃຫ້ເລີຍເງິນຈຳນວນນີ້ ຢ້ານວ່າ ແມ່ນຢູ່ ເງິນເປັນເງິນຂອງນ້ອງສີດາຢູ່ແລ້ວເນາະ ແຕ່ວ່າຈຸດປະສົງຂອງເຮົາຄືເຮົາຢາກຊ່ອຍແບບໃຫ້ມັນໄດ້ເຮືອນນະນະ ເຮົາຢາກສົມທົບ ແຕ່ວ່າໃນເມື່ອບໍ່ໄດ້ກໍໄປສົ່ງ ພີ່ນ້ອງເອີຍ ໃນເມື່ອບໍ່ໄດ້ກໍໄປສົ່ງ ເພາະວ່າທາງບ່າວຕູນເອງກໍບໍ່ມີເລີຍ ບ່າວນົງກໍງຽບໆ ບໍ່ມີຄືກັນ ຜູ້ໃຫຍ່ເຂົ້າມາ ທາງນ້ອງສີດາເພິ່ນກໍຫຼາຍຄົນຫຼາຍເທື່ອຫຼາຍຄາວແລ້ວ ເຮົາໄປອັບເດດ ແຕ່ວ່າກໍບໍ່ໄດ້ ກໍມື້ນີ້ແຫຼະເປັນ ເອີ້ນວ່າເຮົາໄປສົ່ງໃຫ້ນ້ອງເພິ່ນ ມື້ນັດແຫຼະ ນ້ອງເພິ່ນຢາກເຮັດແນວໃດ ໃຫ້ມີປະໂຫຍດແນວໃດກໍແລ້ວແຕ່ນ້ອງເພິ່ນ ເພາະເປັນເງິນຂອງເພິ່ນເດ້. ນ້ອງຢາກຊື້ອີ່ຫຍັງກໍຕາມແຕ່ຂອງເພິ່ນ. ໄປເຕະບານຢູ່ຫັ້ນເນາະ. ໄປເຕະບານຢູ່ຫັ້ນກ່ອນ. ໂອເຄ ໄປ. ບໍ່ຮູ້ວ່າຊິໄດ້ຫຼືບໍ່ ກະສຽງເພງນີ້ ບໍ່ຮູ້ວ່າຊິໄດ້ຫຼືບໍ່. ໄປຫານ້ອງສີດາເລີຍ. ໂອເຄ ບໍ່ໄດ້ ບໍ່ໄດ້ ມັນມີສຽງເພງ. ໄປຫາລົມເນາະ ແຖວລຸ່ມມັນ ພຸ້ນຢູ່ປ່າພຸ້ນ. ເຂົາບໍ່ຍອມປິດ ເຮັດແນວໃດ? ໃສ່ນ້ອງສີດາກັບແມ່ເດ້. ມາ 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 ມາ. ເອີ້ນແມ່ນ້ອງສີດາມານີ້ແດ່. ລະວັງເດີນ້ອງເດີ. ໄປ ຊິບັງຄັບກໍບໍ່ໄດ້ພີ່ນ້ອງ ກໍບໍ່ວ່າບໍ່ຕິ ບໍ່ແມ່ນວຽກຂອງເຂົາ. ເອົາ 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 ມາ ມາ ມາ. ລະວັງເດີນ້ອງບອງ ລະວັງເດີ. ມາ ມາ ຊິຢຽບໃຫ້. ບໍ່ເຈັບລົ້ມບໍ່ເປັນຫຍັງ. ມາ ມາ ຊິຢຽບ ໃຫ້. ໃຫ້ບໍ່ເຈັບລົ້ມໂລດ ແຕ່ວ່ານ້ອງບອງຫ້າມລົ້ມ. ໂອ້ ເກືອບ ໄປ. ນັ່ງຢູ່ນີ້ກໍໄດ້ນະ. ເອີ ເຂົ້ານີ້ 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 ບໍ່ເປັນຫຍັງດອກ ເຂົ້າໄປລົ້ມຊື່ໆ. ນີ້ແຕ່ກູເຖົ້າ ນີ້ ເຮີ້ຍ ກຳລັງ ນີ້ ເຂົ້ານີ້ ເຂົ້ານີ້ ບໍ່ ບໍ່ ເຂົ້າໃນນີ້ ນີ້ ນີ້ ນີ້. ໂອເຄ ໄດ້ແລ້ວ. ພວກເຈົ້າຢາກເຕະບານບໍ່ ແມ່ນບໍ່? ແມ່ນບໍ່? ຢາກເຕະບານບໍ່? ຄືວ່າຢູ່ເທິງເມື່ອກີ້ກໍເຕະບານລະ ມານີ້ແລ້ວມາເຕະບານ. ເດັກນ້ອຍພີ່ນ້ອງເອີຍ. ອີຫຍັງ ຫ້ອງນ້ຳບໍ່? ໂດຍ. ເຮີ້ຍ ແມ່ນບໍ່ຫ້ອງນ້ຳ? ແມ່ນບໍ່? ຄືກະຕູບ. ໂອ້ ຫ້ອງນ້ຳແບບນີ້ ຫ້ອງນ້ຳແບບຖ່າຍແລ້ວກໍລົງຫ້ວຍເລີຍ. ໂອ້ ບໍ່ມີບ່ອນລ້າງເລີຍ. ແບບບໍ່ມີບ່ອນລ້າງເລີຍ. ປ່າ ບໍ່ໄດ້ລ້າງເລີຍ ເຮັດຮູນ້ອຍໆ ໄປນັ່ງຢູ່ຫັ້ນ. ຄັກໆ. ໂອເຄ ເອົາ ເຊີນນັ່ງ ເຊີນນັ່ງເລີຍ ເຊີນຮັບປະທານເລີຍ. ຢູ່ນີ້ແຫຼະ ນີ້ຢູ່ນີ້. ນັ່ງ ນັ່ງ ນັ່ງ. ໂອເຄ ເອົາ ເຊີນນັ່ງ ເບົາເຈັບ. ແມ່ຍັງສະເຫງົາເຈັບແນວໂຕນຕໍ່ຫຍ້າ. ບໍ່ ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ ນັ່ງກັນເອງໂລດ. ມາ ນັ່ງແບບທຳມະຊາດເລີຍ. ລີເພງ ອັນນີ້ເຮົານີ້ຍາກກັບເພງ. ກະໂພດເນາະ ບໍ່ຍອມປິດເພງໃຫ້. ອ້າຍເຂີຍຂອງນ້ອງເດີມ ແຕ່ວ່າ ໂດຍ. ອ້າຍເຂີຍຂອງນ້ອງເດີມ ໂພດແທ້ ບໍ່ຍອມເປີດເພງໃຫ້. ຄົນບໍ່ຮູ້ຈັກຍັງວ່ານີ້ ຍັງວ່າຢູ່ເນາະ. ອັນນີ້ຄົນຮູ້ຈັກ ເອີ ອັນນີ້ຄົນຮູ້ຈັກກັນ. ບໍ່ຕິ. ເອົາ ບາດນີ້ກະໃຫ້ເບົາເຈັບແຫຼະເປັນຄົນຄຸຍ ຄົນວ່າ ເອົາ ນັ່ງດີໆ ຕິໝໍນີ້. ເຈົ້າອັນນັ້ນນະ ນັ້ນ ຕັ້ງ ພຸ້ນ ພຸ້ນ ນ້ອງ ເອີ ເພິ່ນ ເຮັດຫຍັງຊ່ວງນີ້? ມາ ໄມ້ເບົາເຈັບ ເກະກະເນາະ ໄມ້ນີ້. ເອົາມາໃສ່ ສະບາຍດີເດີ ສະບາຍດີ ສະບາຍດີເດີ ສະບາຍດີບ່າວຕູນ ໂດຍ ສະບາຍດີ ໂດຍ ສະບາຍດີພໍ່ແມ່ພີ່ນ້ອງເບິດສູ່ສູ່ຄົນ ແລະ ຢູ່ໃນວຽດ ຢູ່ໃນລາວ ກໍຢູ່ໄທ ກໍຂໍຮັບສະຫວັດດີສະບາຍດີເດີ. ໄດ້ ເອົ້າ ມີຕັງບໍ່ບໍ ເຈັບເອີຍ ນັ່ງເກີບ ພໍດີເກີບຫຍຸ້ມເບິດ ວ່າມີຕັງ ເອົ້າ ນີ້ ໄປໃສແດ່ຊ່ວງນີ້? ບໍ່ໄດ້ໄປໃສ ໄປຮັບຈ້າງ. ກໍພໍໄດ້ຢູ່ບໍ່ຮັບຈ້າງ? ໄດ້. ໄດ້ຈັກເທົ່າໃດ? ເອົາ ບໍ່ຕ້ອງຕົວະເດີ ໄດ້ເທົ່າໃດໄປຮັບຈ້າງ? ມື້ວັນເສົາເຮົາໄດ້ 348,000. ໂອ້ ຄ່ອຍ ເອົາລວມເລີຍ ລວມເລີຍ ນັບຕັ້ງແຕ່ໄປຮັບຈ້າງເລີຍ ສະເພາະປີນີ້ 100 ລ້ານ. ສ່ຳ 5 ລ້ານນີ້ແຫຼະ. ສ່ຳ 5 ລ້ານ. ໂດຍ. ເອົາແບບ ຊື້ກິນຊື້ຢາກ ຊື້ເຂົ້າຊື້ນ້ຳ ເສຍຄ່ານ້ຳຄ່າໄຟ ທີ່ຍັງເຫຼືອຢູ່ຕອນນີ້ເທົ່າໃດ? ບໍ່ມີ. ບໍ່ມີເຫຼືອເລີຍ? ໂດຍ. ຊື້ເຂົ້າ ຊື້ເຂົ້າ 5 ລ້ານນີ້ຊື້ເຂົ້າເບິດເລີຍ. ຈັກຊອບ ກິນກັບໃຊ້ໜີ້ຫຍັງແດ່. ໃຊ້ໜີ້ ສະແດງວ່າຕອນນີ້ນີ້ບໍ່ມີໜີ້ ບໍ່ມີໜີ້ສິນແລ້ວ. ຍັງ. ຍັງອີກ. ຍັງອີກ. ຍັງບໍ່ພໍ. ເອີ ຍັງບໍ່ພໍອີກ. ມີແຕ່ໄປຮັບຈ້າງຮັບບາຍ. ຕົວຢ່າງວ່າມີເງິນເດ້ ຊິເຮັດຫຍັງບັດນີ້? ຊື້ເຂົ້າກິນ. ມີແຕ່ເຂົ້າ ເຂົ້າອີກເລີຍ. ໂດຍ ຄັນບໍ່ກິນເຂົ້າຕາຍ. ຕົງໂພດ ຄັນບໍ່ກິນເຂົ້າຕາຍ ໃຜຊິບໍ່ຕາຍຄັນບໍ່ກິນເນາະ ເອີຍເນາະ. ພຽງແຕ່ກິນນ້ອງເອີຍ ອົດຫາຍໃຈແລ້ວກໍ ໂດຍ ບໍ່ຢູ່ແລ້ວ. ຄັນບໍ່ກິນເຂົ້າຕາຍບໍ່? ຕາຍບໍ່? ໃນຕາປາກ. ອ້າວ ເປັນຫຍັງ? ເວົ້າເຈັບເປັນຫຍັງ? ເວົ້າຫຍັງໃຫ້ນ້ອງເພິ່ນຫັ້ນ? ອ້າວ ກິນໝາກອາຣາເມນ. ໂອ້ຍ ຄັນບໍ່ກິນເຂົ້າຕາຍ ເບິດຄືກັນ. ໂອ້ ຢອກເດີ ເອົ້າ. ບໍ່ເປັນຫຍັງ ຂອບໃຈນ້ອງເພິ່ນ. ເອີຍ ເວົ້າ ຄັນບໍ່ກິນ ອໍ ເຮົາກໍເວົ້າແບບນີ້. ເພິ່ນຢາກເວົ້າໃຫ້ພວກບ່າວເຈັບ ບ່າວຕູນ ເພິ່ນວ່າຕົວເອງຢາກໄດ້ເຮືອນ ຢູ່ນຳແມ່ ບໍ່ມີເຮືອນຢູ່. ເພິ່ນຢາກເວົ້າແຕ່ບໍ່ກ້າ. ເອົາຄູ່ນະໄດ້ຫູໃຈລູກ. ຕາແມ່ນບໍ່? ຢາກວ່າແບບນັ້ນບໍ່? ເປັນຫຍັງຈຶ່ງໄຫ້ເນາະ? ເປັນຫຍັງຈຶ່ງໄຫ້? ກິນໝໍຈຶ່ງມີຍິ້ມ ກິນໝໍມີຍິ້ມ. ບໍ່ ແຕ່ກັງແຮລະບາດ ເວົ້າບາງຢ່າງ ເອົ້າ ມີແຕ່ຊື້ເຂົ້າ. ເອີ ແຕ່ຊື້ເຂົ້າ. ຢາກເວົ້າ ເນາະ ເພິ່ນກໍວ່າ ຄັນບໍ່ກິນເຂົ້າກໍບໍ່ຕາຍ. ຄິດວ່າບໍ່ກ່ຽວກັບເຮືອນນະ. ເພາະວ່າຄລິບນີ້ເຮົາບໍ່ໄດ້ຕັດຕໍ່ເດ້. ແມ່ນ ບໍ່ໄດ້ຕັດຕໍ່ເດ້. ເປັນຫຍັງ? ມາ ແມ່ຍິ້ມ ມາ ແມ່ຍິ້ມ. ໃນໄປ ເປັນຫຍັງ? ຍ້ອນເສຍໃຈທີ່ອ້າຍເວົ້າເລື່ອງຊື້ເຂົ້າຫັ້ນບໍ່? ເອີ ເສຍໃຈ ບ່າວເຈັບທວງ ເປັນຫຍັງຕ້ອງຊື້ເຂົ້າບໍ່? ຮະ? ມັນບໍ່ກິນເຂົ້າກໍຕາຍ ນ້ອງເພິ່ນວ່າ. ກໍແມ່ນ ແມ່ນຄວາມຫັ້ນແຫຼະ. ໂອເຄ ພໍໃຫ້ນ້ອງເພິ່ນວ່ານັ້ນເນາະ. ມອບເລີຍບໍ່? ວ່າຍັງຊິອະທິບາຍທາງນ້ອງເພິ່ນ ແລ້ວກະແມ່ເພິ່ນເຂົ້າໃຈກ່ອນ. ຄືທີ່ມາມື້ນີ້ບໍ່ໄດ້ມີຫຍັງເດີ. ທີ່ເຫັນວ່າທີມງານບໍ່ໄດ້ມາອັບເດດ ຄືທີມງານເຮົາກໍມາອັບເດດຫຼາຍຄັ້ງຫຼາຍຄາວແລ້ວ ທັງແມ່ນ້ອງສີດາ ແລ້ວກະນ້ອງສີດາ. ແຕ່ວ່າກໍຍັງບໍ່ມີຜູ້ໃຫຍ່ທາງໃດຍື່ນເຂົ້າມາຊ່ອຍເຫຼືອ. ເຄີຍມີຄັ້ງໜຶ່ງນຳບ່າວຕູນ ເຄີຍມີຄັ້ງໜຶ່ງເພິ່ນໃຫ້ແມ່ນ້ອງສີດາຊອກດິນຫັ້ນແຫຼະ ແຕ່ໄປມານ້ອງສີດາກໍຊອກດິນບໍ່ໄດ້. ຈຸດປະສົງຂອງຜູ້ໃຫຍ່ເພິ່ນ ຖ້າແມ່ນ້ອງສີດາຊອກດິນໄດ້ ຄືເພິ່ນຊິປູກກະຕ໊ອບໃຫ້ ຄືເຮືອນນ້ອຍໆ ສ່ຳທີ່ຫຼົບແດດຫຼົບຝົນໄດ້ຫັ້ນນະ. ແຕ່ວ່າແມ່ນ້ອງສີດາກໍຊອກດິນບໍ່ໄດ້ຫັ້ນນະ ດິນທີ່ແບບໄດ້ມາລ້າໆ ວ່າຊັ້ນຊະ ແບບບໍ່ແມ່ນດິນຊື້ ລະດັບ 30. ແມ່ນ ແມ່ນ ຈຸດປະສົງຂອງເພິ່ນຄືເພິ່ນຢາກຊ່ອຍສ່ຳກະຕ໊ອບຫັ້ນ ສ່ຳງົບກໍສ່ຳ 10 ລ້ານບໍ່ ຊີ້ ເພິ່ນວ່າໄຫວ. ແຕ່ວ່າຄັນໃຫ້ຊື້ດິນຊື້ດອນ ກໍເພິ່ນບໍ່ໄຫວຄືກັນ ເພິ່ນບໍ່ມີ. ແລ້ວບ່າວຕູນກໍລົມນຳຜູ້ໃຫຍ່ເພິ່ນ ແລ້ວກໍແຈ້ງຕາມທີ່ບ່າວຕູນຮູ້. ແລ້ວຜູ້ໃຫຍ່ເພິ່ນກໍວ່າ ຄັນຊັ້ນກໍໂຈະໄວ້ກ່ອນ ເພາະວ່າເພິ່ນເອງກໍ ເພິ່ນວ່າຄັນຜູ້ດຽວກໍບໍ່ໄຫວ ແຕ່ຖ້າມີທ່ານອື່ນມາຊ່ອຍສົມທົບຊື້ນີ້ຊື້ນັ້ນ ຊື້ດິນຊື້ດອນ ແລ້ວກໍຊື້ໄມ້ຊື້ຕອກ ກໍຈຶ່ງວ່າກັນອີກເທື່ອໜຶ່ງ ເພິ່ນວ່າ. ແລ້ວກໍຊິກັບມາ ເພິ່ນວ່າຄັນມີ ແຕ່ຖ້າບໍ່ມີກໍ ແລ້ວເວົ້າກັນໃໝ່ອີກ ເພິ່ນວ່າຈັ່ງຊັ້ນນະ. ແຕ່ກະເບິ່ງແລ້ວນີ້ກະມັນຜ່ານໄປແລ້ວກະ 2-3 ເດືອນ ເດືອນທີ 2 ເດືອນທີ 3 ເດືອນທີ 4 ກະຜ່ານໄປ ກະຍັງບໍ່ມີຜູ້ໃດນະ. ກະບວກກັບທີມງານເຮົາກະບໍ່ໄດ້ອັບເດດ ທາງນ້ອງເພິ່ນກໍບໍ່ໄດ້ອັບເດດ ກະອັບເດດຫຼາຍຄັ້ງຫຼາຍຄາວແລ້ວນະ. ແຕ່ວ່າກະ ບໍ່ມີວີ່ແວວເລີຍ. ຈົນບໍ່ມີແນວຊິເວົ້າແລ້ວນະ ຈົນບໍ່ມີແນວຊິເວົ້າຊິວ່າແລ້ວນະ ຈົນແບບເບິດຄຳຊິເວົ້າແລ້ວ ຄຳຊິປາກຊິລົມຊິຫຍັງກະເບິດ ບໍ່ມີແລ້ວ. ບໍ່ວ່າແຕ່ບ່າວນົງ ບ່າວເຈັບ ບ່າວໂກ ບ່າວຝົນ ບ່າວຫຍັງ ທີມງານເບິດຫັ້ນນະ ກໍບໍ່ມີໃຜເລີຍ ແບບວ່າໄດ້ຫັ້ນນະ. ໂດຍສະເພາະບ່າວຕູນເອງກໍມາອັບເດດທາງນ້ອງສີດາຫຼາຍຄັ້ງຫຼາຍຄາວແລ້ວ ກໍຮູ້ຢູ່ວ່ານ້ອງ ຈຸດປະສົງຂອງນ້ອງກໍເຂົ້າໃຈຢູ່ວ່າ ບໍ່ວ່າແຕ່ໃຜດອກ ໃນເມື່ອເຮົາທຸກເຮົາຍາກເນາະ ເຮົາກໍຢາກໄດ້ເຮືອນ ຢາກໄດ້ເຮືອນເປັນທີ່ພັກເຊົາ ເປັນທີ່ພັກ ເອີ້ນວ່າຫຍັງວະ ເປັນທີ່ພັກແຮງພັກໃຈຫັ້ນນະເນາະ. ຖ້າມີເຮືອນເຮົາມີແຮງສູ້ ແມ່ນ ຖ້າເຮົາມີເຮືອນຢູ່ຂອງຕົວເອງ ເຮົາມີແຮງຈະສູ້ ເຮັດຫຍັງກໍເຮັດໄດ້. ຍົກຕົວຢ່າງງ່າຍໆ ເອົ້າ ຄືນ້ອງເດີມ ນ້ອງບອງ ນ້ອງກະເດີຍ ນ້ອງສາລີ ເອົ້າ ນ້ອງຮານ ແມ່ນຢູ່ ນ້ອງໆ ແບບອາໄສແບບໄດ້ເງິນເປັນຫຼັກຈາກການຮັບຈ້າງ ແຕ່ວ່ານ້ອງໆເຂົາມີເຮືອນຢູ່ແລ້ວເດ້. ແມ່ນ. ເຮັດໃຫ້ຊີວິດກະແບບເລີ່ມສົດໃສດີຂຶ້ນຫັ້ນນະ. ເຮັດຫຍັງກະແບບໄດ້ເງິນ ຕົວຢ່າງວ່າໄດ້ 10,000 100,000 ກະມີເງິນເກັບແລ້ວ ບັດນີ້ໄດ້ໃຊ້ອັນນີ້ໃຊ້ນັ້ນ. ຕ່າງຈາກບໍ່ມີເດ້ ຈະຕ່າງຈາກບໍ່ມີເຮືອນ ບໍ່ມີໄຟ ຕົວຢ່າງຄືນ້ອງສາລີ ເອົາຊະ ຕົວຢ່າງຄືນ້ອງສາລີ ຕ່າງຈາກຕອນນັ້ນເລີຍ ນ້ອງສາລີ. ຕອນນີ້ກໍໄດ້ເງິນມາກໍໄດ້ຊື້ເຂົ້າຊື້ນ້ຳມາກິນຢູ່ເຮືອນຢູ່ຊານ. ນ້ອງເດີມ ແຕ່ກ່ອນບໍ່ມີໄຟ. ແມ່ນ ຄືນ້ອງເດີມຄືກັນ ແຕ່ກ່ອນບໍ່ມີໄຟ ບາງເທື່ອເຈົ້າຂອງໄຟເພິ່ນໄປນອນໄຮ່ນອນນາ ເພິ່ນປິດແລ້ວເພິ່ນລືມໄປ ໄຕ່ຄືນເນາະ. ແຕ່ວ່ານ້ອງເພິ່ນບໍ່ຄ່ອຍຢູ່. ບັດນ້ອງເພິ່ນມາເຮືອນພັດໄຟດັບຫັ້ນນະ ຕອນນີ້ຄືນັ້ນ. ບັດດຽວນີ້ນີ້ສະບາຍ ນ້ອງເດີມເພິ່ນກະມີໄຟມີນ້ຳຂອງຕົວເອງ ສະບາຍ. ກະບໍ່ເຖິງກັນວ່ານ້ອງເພິ່ນມີເງິນມີອັນນີ້ອັນນັ້ນລວຍ ບໍ່ເຖິງກັນນັ້ນເນາະ ແຕ່ວ່າກະຍົກລະດັບຈາກສ່ຳນີ້ມາເປັນສ່ຳນີ້ຫັ້ນນະ ປະມານນັ້ນ. ກະເຂົ້າໃຈນ້ອງສີດາຄືກັນ ກະນ້ອງສີດາກະຢາກເປັນແບບນັ້ນຄືກັນ ແຕ່ວ່າທີມງານເຮົາກະສຸດຄວາມສາມາດແລ້ວ ອັບເດດຊ່ວຍເຫຼືອ ບາງຄັ້ງ ແຕ່ລະເທື່ອວ່າຊັ້ນຊະ ໄປອັບເດດກະບໍ່ແມ່ນວ່າເງິນຜູ້ໃຫຍ່ເພິ່ນໃຫ້ ເງິນເຮົາເອງນີ້ແຫຼະຊື້ຂອງກິນຂອງຢາກມາຝາກມາຕ້ອນໃຫ້ນ້ອງເພິ່ນ. ກະມີແດ່ຂອງຜູ້ໃຫຍ່ແດ່ ແຕ່ກະມີຂອງເຮົາແດ່ ກະອັນນີ້ກະບໍ່ປະໝາດຜູ້ໃຫຍ່ເພິ່ນ ບາງເທື່ອເພິ່ນກະໃຫ້ອັນນີ້ໄປຕື່ມນ້ຳມູກນ້ຳມັນເດີ ເຮົາກະເອົາເງິນຈຳນວນນີ້ແຫຼະຊື້ຂອງຝາກຂອງຕ້ອນ ບໍ່ວ່າແຕ່ນ້ອງ ແລ້ວກະຜູ້ໃດກໍແລ້ວແຕ່ທີ່ທີມງານເຮົາໄປ ກະສ່ວນຫຼາຍເຮັດແບບນັ້ນຫັ້ນແຫຼະ ທີມງານເຮົາໝົດທຸກຄົນ. ຄັນຜູ້ໃຫຍ່ເພິ່ນໄດ້ໃຫ້ເງິນແບບນ້ຳມູກນ້ຳມັນ ກະບໍ່ໄດ້ປະໝາດເພິ່ນດອກ ເພິ່ນບໍ່ໄດ້ໃຫ້ດອກ 10-20 ພັນ ບໍ່ມີ ອັນນີ້ຍອມຮັບວ່າບໍ່ມີ ບໍ່ເຄີຍມີດອກ 10-20 ພັນເນາະ 10-20 ພັນກີບ ບໍ່ເຄີຍມີ. ຄັນເພິ່ນໃຫ້ກະຫຼັກແສນເລີຍຊະ ເພິ່ນໃຫ້ຫຼັກແສນ. ແມ່ນ ຄັນເພິ່ນໃຫ້ຫຼັກແສນ ເຮົາກະໄດ້ແບ່ງແຕ່ຫັ້ນແຫຼະ ໄປຊື້ເຂົ້າໜົມເຂົ້າຕົ້ມໄປແບ່ງປັນໃຫ້ນ້ອງໆນຸ່ງໆ ປະມານນັ້ນ. ແລ້ວກະແບບນີ້ເດີ ເຂົ້າປະເດັນເລີຍເດີ ທີ່ມາມື້ນີ້ກໍຄືຢ່າງທີ່ບ່າວຕູນແຈ້ງເມື່ອກີ້ນີ້ແຫຼະ ຄືບໍ່ມີຄວາມຄືບໜ້າຫຼັງຫຍັງເລີຍນະ ທີມງານເຮົາມາອັບເດດຫຼາຍຄົນແລ້ວ ບໍ່ມີຫຍັງ ແຕ່ວ່າຍັງມີງົບນຳບ່າວເຈັບຂອງນ້ອງສີດາເພິ່ນ ກໍຄືຜູ້ໃຫຍ່ນີ້ເພິ່ນໃຫ້ 8 ລ້ານ ເພິ່ນໃຫ້ 8 ລ້ານ ແຕ່ວ່າ 2 ລ້ານແມ່ນເພິ່ນໃຫ້ບ່າວເຈັບຕື່ມນ້ຳມູກນ້ຳມັນ ອີກ 6 ລ້ານແມ່ນໃຫ້ນ້ອງສີດາ ແມ່ນບໍ່ບ່າວເຈັບ? ແມ່ນ ແຕ່ວ່າມັນດົນແລ້ວ ຖາມວ່າເງິນນັ້ນຍັງວ່າ 2 ລ້ານ ຢາກໄດ້ຫຼາຍເດືອນແລ້ວ. ແຕ່ວ່າຄັນຖາມວ່າເງິນ 2 ລ້ານຫັ້ນມີຜົນບໍ່? ກໍມີ. ມີຜົນຫຼາຍຢ່າງ ຕື່ມນ້ຳມູກຕື່ມນ້ຳມັນ ຊື້ຂອງເກັບຂອງກິນໄປແຈກໃຫ້ນ້ອງໆນຸ່ງໆ. ມັນກໍມີປະໂຫຍດຫຼາຍຢ່າງເດ້ ກໍປະມານສ່ຳນັ້ນເດີ ປະມານແບບນັ້ນ. ໂດຍ ແຕ່ວ່າຕອນນີ້ກໍບ່າວເຈັບກໍມີແຕ່ຊິເອົາເງິນທີ່ບ່າວເຈັບກັກໄວ້ ກໍເອີ້ນວ່າກັກໄວ້ຫັ້ນແຫຼະ ກໍບໍ່ຜິດດອກ ກັກຫັ້ນແຫຼະ ກັກໄວ້ ຍ້ອນທີ່ກັກກໍເພື່ອວ່າ ຄັນຕອນນັ້ນບ່າວເຈັບໃຫ້ເລີຍ ກໍຄືແນ່ນອນແຫຼະ ເງິນຈຳນວນນັ້ນອາດຈະ ທາງແມ່ນ້ອງສີດາ ທາງນ້ອງສີດາອາດຈະຊື້ນັ້ນຊື້ນີ້ນະ ຈະເບິດ. ທີ່ຈຸດປະສົງທີ່ກັກໄວ້ກໍຄືຢາກຈະສົມທົບ ບາງເທື່ອວ່າມີທາງແຕ່ລະທີມງານ ແຕ່ໃນເມື່ອບໍ່ມີແລ້ວ ມັນດົນແລ້ວ ບ່າວເຈັບກໍເລີຍໄດ້ມາສົ່ງຄືນເງິນຈຳນວນ 6 ລ້ານຫັ້ນ. ໃນຈຳນວນ 6 ລ້ານຫັ້ນ ກໍແລ້ວແຕ່ແມ່ນ້ອງສີດາ ຫຼືວ່າແລ້ວແຕ່ສີດາ. ເງິນນີ້ແມ່ນຂອງຜູ້ໃດ? ຂອງສີດາບໍ່? ແມ່ນ. ກໍຂອງສີດາ ກໍເອົາໃຫ້ສີດາ ແລ້ວກໍແລ້ວແຕ່ສີດາຢາກເຮັດແນວໃດ. ແລ້ວແຕ່ນ້ອງສີດາຢາກເຮັດແນວໃດ ຢາກໃຫ້ຜູ້ໃດເປັນຜູ້ຈັບ ໃຫ້ເກີດປະໂຫຍດສູງສຸດ ໃຫ້ມີ ເອີ້ນວ່າ ມັນຜົນດີກັບຕົວເອງວ່າຊັ້ນຊະ. ຄືຈັ່ງຊີ້ແຫຼະ ນ້ອງເພິ່ນວ່າບໍ່ມີເຂົ້າກິນ ກໍຊື້ເຂົ້າກິນ. ແຕ່ຖ້າຄິດວ່າເງິນຈຳນວນນີ້ສາມາດຕໍ່ເຕີມ ສາມາດມູນໃຫ້ມັນໄດ້ຫຼາຍກວ່ານີ້ ກໍແຮ່ງດີ. ຕົວຢ່າງວ່າໄດ້ເງິນຈຳນວນນີ້ແລ້ວ ແລ້ວກໍໄປຊື້ອີ່ຫຍັງກໍໄດ້ ແລ້ວເອົາມາຂາຍຕໍ່ ແລ້ວໄດ້ເງິນຈຳນວນມັນເພີ່ມຂຶ້ນ ແຮ່ງດີ. ແຕ່ບາງເທື່ອວ່າທີມງານເຮົາກໍແບບບໍ່ຮູ້ຊິແນະນຳແນວໃດ ບາງເທື່ອວ່າທາງແມ່ນ້ອງສີດາມີແນວຄິດຢູ່ແລ້ວ ແຕ່ບໍ່ມີເງິນຊິລົງທຶນ ກໍຕອນນີ້ກໍເອົາມາໃຫ້ ກໍສາມາດລົງທຶນໄດ້ເລີຍ ເປີດຮ້ານໄດ້. ສ່ຳຊື້ເຫຼົ້ານີ້ ບໍ່ແມ່ນແນະນຳໃນ ຊື້ເຫຼົ້າ ທາງຜິດເດີ ບໍ່ ເພາະວ່າທາງນີ້ເຂົານິຍົມເດີ. ເພາະວ່າຊື້ຢາສູບ ຊື້ໝີ່ ຊື້ຂະໜົມ ເດັກນ້ອຍເຂົາຂີ້ຄ້ານຍ່າງເດ້. ຄືວ່າຂະໜົມ 6 ລ້ານມັນໄດ້ ເຮົາເຊື່ອວ່າໄດ້. ລາຍໄດ້ເສີມ ເຮັດແບບນັ້ນ. ເພາະວ່ານ້ອງເອື້ອຍເພິ່ນກໍເຄີຍຂາຍເຄື່ອງນະ ຈະຜູ້ດີນະ. ເຮົາກໍບໍ່ຮູ້ປານໃດນະ. ໂອເຄ ມີແຕ່ວ່າຈັ່ງຊັ້ນແຫຼະ ບ່າວເຈັບ ມີຫຍັງຢາກເວົ້າຕື່ມເພີ່ມເຕີມໃຫ້ນ້ອງເພິ່ນບໍ່? ຕາມທີ່ບ່າວຕູນເວົ້າ ບ່ອນໃດມັນຜິດພາດກະຂໍໂທດຂໍອະໄພເດີ. ໂດຍ. ແລ້ວກະຂໍໂທດ FC ນຳ ຖ້າບ່ອນໃດມັນຜິດພາດ ບ່າວຕູນເວົ້າມັນບໍ່ຖືກບໍ່ຕ້ອງ ກໍສາມາດແນະນຳວ່າການເວົ້າໄດ້. ບອງຈະນັບບາງຢ່າງ 6 ລ້ານກີບ. 6 ລ້ານກີບ. ທຳມາຫຼາຍບໍ່? ໂອ້ ຫຼາຍໄດ໋ ຢ່າໄດ໋. ທີ່ຈິງແລ້ວ ຖ້າລາວມີດິນແຕ່ຕອນນັ້ນ ຖ້າເຮົາເຮັດມັນກໍຄືບໜ້າໜ້ອຍໜຶ່ງ. ແມ່ນ. ຜູ້ໃຫຍ່ທາງນັ້ນເຂົາກໍເຂົ້າມາ ທາງນີ້ກໍເຂົ້າມາຫັ້ນນະ. ແມ່ນ. ເພາະວ່າຄັນໃຫ້ເຮັດບາດດຽວເຂົາກໍບໍ່ກ້າຮັບ ເພາະວ່າບາງທີ FC ເຂົາຢາກຊ່ອຍ ແຕ່ວ່າເຂົາມີງົບໜ້ອຍນະ. ແມ່ນ. ຖ້າມີດິນແຕ່ກ່ອນ ເຮັດເທື່ອລະໜ້ອຍ ເທື່ອລະໜ້ອຍ ປານນີ້ແລ້ວລະມັ້ງ ແຕ່ວ່າບໍ່ມີດິນເດ້ ດິນມັນຫຼັກສິບ ແລ້ວມັນກໍບໍ່ມີ. ມີແຫຼະ ດຽວນີ້ດິນ ແຕ່ເຮົາຊິເຮັດງົບອີ່ຫຍັງບໍ່ໄດ້ນະ. ດິນເຮົາໄດ້ແລ້ວ ເຮົາຫາຕະຫຼອດ. ມີແລ້ວເນາະ ດິນເນາະ. ມີແລ້ວດິນ. ມີກະຊິເຮັດຈັ່ງໃດ ໃນເມື່ອກະໃຫ້ທາງແມ່ນ້ອງເພິ່ນມ້ຽນໄວ້. ມ້ຽນໄວ້ກ່ອນ. ມ້ຽນໄວ້ກ່ອນ ຖ້າເຮົາມີຄວາມຄືບໜ້າຫຍັງ ທາງເຮົາກະກັບມາຫາອີກຄັ້ງໜຶ່ງ. ບ່າວຕູນກໍຊິລົງຄລິບນີ້ລົງໄປເດ້. ແມ່ນ. ເອົາເນາະ. ຂອບໃຈເດີ. ເນາະ. ເອົາ ນັບເບິ່ງເດີ. ນັບ. ຄັນຄົບ 60 ໃບນີ້ແມ່ນແຫຼະ. ນັບເປັນບໍ່? ຄັນບໍ່ເປັນ ໃຫ້ແມ່ນັບ. ໃຫ້ນັບ. ບໍ່ວາງຈັ່ງຊັ້ນ ບໍ່ວາງ ບໍ່ວາງໃສ່ຂີ້ດິນ ຈັບເລີຍ. ຮອດ 10 ແລ້ວກໍໃຫ້ລູກຈັບ. ຫຍັງ? ກໍຍິ້ມ ຈັບເງິນເຮົາກໍຍິ້ມ ວ່າຊິເປັນຫຍັງ. ອໍ ຈັບໂລດ ໂຮມກັນແລ້ວເນາະ. ເພາະວ່ານ້ອງບອງນັບບໍ່ຄົບ ໃຫ້ນ້ອງບອງນັບເບິ່ງ. ທີ່ເຫຼືອ ຈັກລ້ານແຫຼະ? ເຫຼືອສອງຄືນເດີ. ຄົບແລ້ວ. ຄົບເນາະ. ໂດຍ. ໂອເຄ ຄັນຄົບກະ ໃນເມື່ອວ່າແມ່ວ່າຕອນນີ້ມີດິນແລ້ວ ແລ້ວກະເງິນຢູ່ນຳມືແລ້ວ ແນະນຳຊື້ໄມ້ ຊື້ເສົາມາເລີຍ. ຊື້ເສົາມາເລີຍ. ເສົາ 6 ລ້ານໄດ້ລະ. ໄດ້ແລ້ວ 6 ລ້ານນະ ຊື້ເສົາ ເກົ້າເສົາ ໄດ້. ຊື້ເສົາມາກ່ອນ. ແລ້ວຖ້າທີມງານເຮົາມີ ເອີ້ນວ່າ ຖ້າມີຂ່າວດີ ຈະໄດ້ມາຫາອີກຄັ້ງໜຶ່ງເດີ ໄດ້ຍິນບໍ່? ໂດຍ. ແຕ່ຈັ່ງຊັ້ນແຫຼະ ບ່າວເຈັບມີຫຍັງເພີ່ມເຕີມບໍ່? ບໍ່ມີຫຍັງຫຼາຍ ມີແຕ່ໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນພໍ່ເພິ່ນຢູ່ຕ່າງປະເທດ. ເອົາເງິນພໍ່ບໍ່? ເພິ່ນໃຫ້ເອີ່ຍນາມບໍ່? ບໍ່ ມີແຕ່ວ່າຜູ້ໃຫຍ່ໃຈບຸນຈາກຕ່າງປະເທດ ພໍແລ້ວ. ຜູ້ໃຫຍ່ໃຈບຸນຈາກຕ່າງປະເທດເດີ. ຈຳພອນ ຂອບອົກຂອບໃຈ. ຂອບໃຈເດີທາງຜູ້ໃຫຍ່ໃຈບຸນທຸກທ່ານ. ແຕ່ວ່າຢູ່ຕ່າງປະເທດເນາະ ດັງຟັງກໍ ຢູ່ຕ່າງປະເທດ ກໍຂໍໃຫ້ສະຫວັດດີສະບາຍດີເດີ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ໃຫ້ຢູ່ດີມີແຮງ. ໃຫ້ມີດີມີແຮງ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ. ສາທຸ. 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 ໄດ້ແລ້ວ ອວຍພອນບໍ່ເປັນ. ໂອເຄ ມ້ຽນໄວ້ດີໆເດີເງິນເດີ. ໂດຍ. ຍິນບໍ່? ຍິນ. ກະຢາກເຮັດແນວໃດກະເຮັດ. ຄັນຢາກໄດ້ເຮືອນກະຊື້ໄມ້ຊື້ຕອກນີ້ແຫຼະ ຊື້ເສົາ. ຄັນຢາກກິນເຂົ້າກະຊື້ເຂົ້າ. ເພາະວ່າຄັນບໍ່ກິນເຂົ້າຕາຍ ຊື້ເຂົ້າກ່ອນໄດ໋. ຊື້ເຂົ້າກ່ອນໄດ໋ ບໍ່ໄດ້ເຮືອນຄັນຊື້ເຂົ້າ. ແຕ່ເຮົາຕ້ອງສູ້ນະ ຮັບຈ້າງ. ແຕ່ວ່າຕອນນີ້ເພິ່ນວ່າຢາກໄດ້ເຮືອນ ແຕ່ວ່າຄັນບໍ່ກິນເຂົ້າຕາຍ. ກໍແມ່ນ ແຕ່ວ່າ ໂອເຄ ພີ່ນ້ອງເອີຍ ຢອກນ້ອງເພິ່ນກະ ທີມງານເຮົາກະຢູ່ນີ້ກະດົນເຕີບລະ ກະແຕ່ວ່າຊິໄດ້ເດີນທາງ ເພາະວ່າຈຸດໝາຍປາຍທາງຂອງເຮົາຄືໄປພຸ້ນລະ ໄປເມືອງລະມາມ ພີ່ນ້ອງ ໄປຫາທາງນ້ອງລອຍເພິ່ນ ແລ້ວກະອີກຫຼາຍໆທ່ານ ຫຼາຍໆຄົນ ຫຼາຍຄອບຄົວທາງນັ້ນ ວ່າແຕ່ນ້ອງນ້ອຍ ນ້ອງສຸລັດ ນ້ອງອີ່ຫຍັງ ນ້ອງໃໝ່ ນ້ອງໃໝ່ ກໍຈະໄດ້ເດີນທາງໄປຫາທາງພຸ້ນລະ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບຕົວນີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ເອົາ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນ ແລະກະທີມງານຂໍກ່າວຄຳວ່າ ສະບາຍດີເດີ. ໄປແລ້ວພີ່ນ້ອງເອີຍ ໄປເຈີກັນຕອນຕໍ່ໄປ. ໄປ ຕຶກໄລ.